ບັນດາທ່ານ, ມາພົບກັບສາລະຕະຫຼາດທຶນ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ນຳສະເໜີໂດຍຂ້າພະເຈົ້າ ລັດຕິທາ ວົງໄຊ ແລະ ມາພົບກັນ EP ນີ້ກໍເດີນທາງມາເຖິງ EP ທີ 41 ກັນແລ້ວ. ແນ່ນອນວ່າມາພົບກັນແບບນີ້ ບໍ່ພາດທີ່ຈະນຳເອົາສາລະດີໆມາໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ ກ່ຽວກັບການກະກຽມຄວາມພ້ອມໃນການອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ, ເຊິ່ງຈະມີຄືແນວໃດນັ້ນ ມາຕິດຕາມຮັບຊົມພ້ອມກັນ. ສຳລັບບໍລິສັດທີ່ມີຈຸດປະສົງຢາກອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ ແມ່ນຈະຕ້ອງໄດ້ກະກຽມຄວາມພ້ອມຄື ໜຶ່ງ ການຄັດເລືອກປະເພດໂຄງການການລົງທຶນທີ່ກ່ຽວຂ້ອງກັບການອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ. ສອງ ປະຕິບັດຕາມມາດຕະຖານການອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ ຕາມແຕ່ລະປະເພດໂຄງການການລົງທຶນດັ່ງນີ້. ສຳລັບການອອກຈຳໜ່າຍຫຸ້ນກູ້ສີຂຽວ ຕ້ອງປະຕິບັດຕາມມາດຕະຖານຫຸ້ນກູ້ສີຂຽວຂອງອາຊຽນ ຫຼື ມາດຕະຖານຫຸ້ນກູ້ສີຂຽວຂອງສະມາຄົມຕະຫຼາດທຶນສາກົນ. ສຳລັບການອອກຫຸ້ນກູ້ສັງຄົມ ແມ່ນຈະຕ້ອງປະຕິບັດຕາມມາດຕະຖານການອອກຫຸ້ນກູ້ສັງຄົມຂອງອາຊຽນ ຫຼື ມາດຕະຖານການອອກຫຸ້ນກູ້ສັງຄົມຂອງສະມາຄົມຕະຫຼາດທຶນສາກົນ ແລະ ສຳລັບການອອກຫຸ້ນກູ້ຍືນຍົງ ແມ່ນຈະຕ້ອງປະຕິບັດຕາມມາດຕະຖານການອອກຫຸ້ນກູ້ຍືນຍົງຂອງອາຊຽນ ແລະ ມາດຕະຖານການອອກຍືນຍົງຂອງສະມາຄົມຕະຫຼາດທຶນສາກົນ ແລະ ມາດຕະຖານສາກົນອື່ນຕາມການເຫັນດີຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ສາມ ການກຳນົດກົນໄກ, ຂັ້ນຕອນການຄຸ້ມຄອງພາຍໃນກ່ຽວກັບການນຳໃຊ້ທຶນທີ່ລະດົມໄດ້ ໂດຍຜ່ານການຢັ້ງຢືນຈາກບໍລິສັດທົບທວນພາຍນອກ ເພື່ອໃຫ້ຜູ້ລົງທຶນເຊື່ອໝັ້ນຕໍ່ຂັ້ນຕອນການດຳເນີນງານທີ່ກຳນົດໄວ້ ເຊັ່ນ ການຄັດເລືອກໂຄງການລົງທຶນ, ການບໍລິຫານທຶນ, ການລາຍງານຫຼັງການອອກຈຳໜ່າຍຫຸ້ນກູ້. ແລະ ທັງໝົດນີ້ກໍແມ່ນສາລະຕະຫຼາດທຶນກ່ຽວກັບການກຽມຄວາມພ້ອມໃນການອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງໃນ ສປປ ລາວ. ພ້ອມດຽວກັນກໍເພື່ອສ້າງຄວາມເຂົ້າໃຈ ແລະ ເປັນບ່ອນອີງໃຫ້ກັບບັນດາທ່ານໃນການຈັດຕັ້ງປະຕິບັດວຽກງານ ແລະ ໃຫ້ກັບຜູ້ທີ່ມີຄວາມສົນໃຈໃນວຽກງານຕະຫຼາດທຶນ. ແລະ ມາຮອດຕອນນີ້ ສາລະຕະຫຼາດທຶນໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ EP ທີ 41 ກໍໄດ້ສິ້ນສຸດລົງພຽງເທົ່ານີ້. ຢ່າລືມຕິດຕາມໃນ EP ຕໍ່ໄປ, ທາງທີມງານຈະມີເນື້ອໃນໃດມານຳສະເໜີໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ. ສຳລັບ EP ນີ້ ຂ້າພະເຈົ້າ ລັດ ວົງໄຊ ພ້ອມດ້ວຍທີມງານ ຂໍລາໄປກ່ອນ. ສະບາຍດີ.